ເຮົາອາດຈະເຂົ້າໃຈຜິດກໍໄດ້. ແຕ່ຖ້າເຮົາຟັງຂ່າວທຸກຊ່ອງ ຄືດັ່ງຂ້າພະເຈົ້າຟັງນີ້ ຟັງທຸກຊ່ອງ ແມ້ແຕ່ພວກປາກແບບຂ້າພະເຈົ້າກໍຟັງ ເພື່ອຈະມາວິໄຈໃຫ້ມັນຖືກ ເພື່ອຈະຮູ້ຈັກວ່າພວກນີ້ມັນຢູ່ຈຸດໃດ ມັນເປັນຫຍັງມັນຈັ່ງເວົ້າຈັ່ງຊັ້ນ ເປັນຫຍັງມັນຈະບິດເບືອນຂໍ້ມູນຕ່າງໆ ເຫັນບໍ່ລະ? ເຮົາກໍຕ້ອງມາສັງເກດມາຟັງ. ອາວຸດໝົດຢູ່ແລ້ວ ຣັດເຊຍນັ້ນ ໄປຂໍບັກເກົາຫຼີເໜືອມາ ໄປຂໍປືນຄອກຊານ ມັນກໍຕ້ອງເອົາເງິນໄປຊື້ໄປຈ້າງ ນັກຂ່າວສາຍຈີນນັ້ນແຫຼະ. ມັນກໍເປັນແບບນັ້ນ ພວກນີ້ນະ ນັກຂ່າວສາຍຜະເດັດການ ຄືລຸງເວົ້າແລ້ວ ມັນເຂົ້າມາຄອບຄອງເມືອງໄທໂດຍຄົນໄທບໍ່ຮູ້ ແຕ່ດຽວນີ້ຄືຊິຮູ້ແລ້ວແຫຼະ ລຸງກໍເລີຍບໍ່ເວົ້າ. ຄັນເວົ້າໄປຫຼາຍ ພີ່ນ້ອງຄົນໄທຊິຊັງລຸງ. ລຸງກໍເປີດເຜີຍໃຫ້ເບິດແລ້ວ ເວົ້າໃຫ້ຟັງເບິດແລ້ວ ແຕ່ວ່າໃນເມື່ອເຂົາເຈົ້າບໍ່ຖືກ ເຂົາເຈົ້າກໍບໍ່ຮູ້. ເໝືອນດັ່ງເຮົາບໍ່ຖືກສະໄໝສົງຄາມນັ້ນແຫຼະ ເຮົາບໍ່ຈັກວ່າຄອມມິວນິດເປັນແນວໃດ ເຮົາກໍຢາກຊີມ. ພວກຄົນລາວລຸ້ນສະໄໝກ່ອນຢາກຊີມລົດຄອມມິວນິດ ເວົ້າສ່ຳໜຶ່ງກໍເປັນຕາສົມນ້ຳໜ້າເຂົາເດ້ ເຂົາຢາກຊີມລົດຄອມມິວນິດ ແລະເຂົາຊີມລົດຄອມມິວນິດ ລູກຫຼານເຂົາຕ້ອງຈ່າຍລາຄາເດ້. ລູກຫຼານເຂົາຕ້ອງຮັບເວນຮັບກຳເດ້ ກໍຍ້ອນເຂົາຢາກຊີມຄອມມິວນິດ. ແນ່ນອນ ສົງຄາມຕ້ອງຕາຍ ແຕ່ຢູເຄຣນເຂົາສູ້ໄດ້ ຢູເຄຣນເຂົາອຶດໄດ້. ຜູ້ຊິລົ້ມສະຫຼາຍ ຜູ້ຊິຕາຍຄືໃຜ? ຄືຣັດເຊຍ ແບບອັຟການິສຖານ. ຄົນອັຟການິສຖານຖືກທຳລາຍຍ່ອຍຍັບ ສະໄໝຣັດເຊຍໂຊວຽດເຂົ້າໄປບຸກ ແຕ່ເຂົາກໍບໍ່ຍອມ ເຂົາກໍຈອງລ້າງຈອງຜານທະຫານຣັດເຊຍ ທະຫານໂຊວຽດ ຕາຍຢູ່ຕາມພູຕາມຜາ. 10 ປີຕໍ່ມາທົນບໍ່ໄຫວກໍຖອຍອອກໄປ. ເຫັນບໍ່ລະ? ສູ້ບັກພາລຳຍາມນີ້ຍັງບໍ່ໄດ້ຊ້ຳ. ຄັນຄົນມັນມີໃຈນະ ທະຫານອັຟການິສຖານມັນຊິຫຼາຍປານໃດ? ຄົນບໍ່ພໍເທົ່າໃດລ້ານ ແຕ່ເປັນຫຍັງເຂົາສາມາດສູ້ກັບພວກນີ້ໄດ້ລະ? ຄິດເອົາແມ້. ຍ້ອນແຜ່ນດິນໄຫວຈັ່ງຮູ້ບໍ? ກະທຸກສິ່ງທຸກຢ່າງມັນກະມາຕາມທຳມະຊາດແນ່ ເຕືອນສະຕິ. ຄັນບໍ່ມີທຳມະຊາດມາເຕືອນສະຕິ ເຮົາກໍບໍ່ເຫັນຕັບເຫັນໄສ້ ບໍ່ເຫັນໄສ້ເຫັນພຸງມັນເນາະ ມັນບັງເດ້. ລຸງເວົ້າປານໃດເຂົາກໍບໍ່ເຊື່ອ ເພາະວ່າເຂົາບໍ່ເຫັນເດ້. ລຸງເວົ້າວ່າຄອມມິວນິດບໍ່ດີ ບໍ່ດີ. ຄົນໄທບາງຄົນຍັງມາຖຽງລຸງອີກ. ລຸງຖຽງຈົນຫູດັບຕັບໄໝ້. ກໍລຸງຖຽງທະຫານຄົນໜຶ່ງ ຕອນລຸງໄປເມືອງໄທນະ. ທະຫານຄົນນັ້ນໄປຍ້ອງວ່າເມືອງລາວດີ ຈີນດີ ອາເມລິກາບໍ່ດີ. ເປັນທະຫານເດ້ ໄດ້ຊັ້ນຂະໜາດນາຍຮ້ອຍພຸ້ນເດ້ ແຕ່ຍັງໄປເວົ້າແບບນັ້ນ. ຫຼືວ່າເຂົາຕັ້ງລອງລຸງບໍ? ລຸງກໍອະທິບາຍຈົນວ່າເມື່ອຍ. ຕັ້ງບໍ່ຮູ້ອີ່ຫຼີຕາມຟັງນະ ຕັ້ງບໍ່ເຂົ້າໃຈ. ເພາະເຂົາໂຄສະນາຊວນເຊື່ອນີ້ ມັນເຂົ້າຫູເຂົ້າສະໝອງທຸກມື້ທຸກມື້. ຄົນບໍ່ເຫັນມັນບໍ່ເຂົ້າໃຈ. ຄັນບໍ່ເຈັບມັນກໍບໍ່ຮູ້ເດ້. ຕ້ອງເຈັບຕ້ອງປວດ ມັນຈັ່ງຊິຮູ້. ອັນນີ້ພີ່ນ້ອງ ຄວາມຈິງມັນກຳລັງປາກົດ. ຖ້າຜູ້ໃດມີສະໝອງ ຖ້າຜູ້ໃດຄິດໄດ້ໃນຕອນນີ້ນະ ເຮົາຈະເຫັນຄວາມຈິງເບິດ. ເລື່ອງສິນທຳ ເລື່ອງມະນຸດສະທຳ ເລື່ອງຄຸນນະທຳ ເລື່ອງສັດຈະທຳ ເລື່ອງຍຸຕິທຳ ຖ້າທຸກຄົນບໍ່ໜີຈາກນີ້ນະ ຢືນຢັດຢູ່ໃນຄວາມຄິດການສອນສາສະໜາພຸດ ເຮົາຈະໄດ້ຮູ້ຈັກວ່າໃຜເປັນໂຈນ ໃຜເປັນມານແນ່ນອນ. ຄັນເຮົາເປັນຊາວພຸດແບບໄປຊື່ໆ ໄປວັດຊື່ໆ ບໍ່ຈັກຫຍັງຫັ້ນນະ ບໍ່ຈັກແທ້ ບໍ່ຈັກແທ້. ແຕ່ຖ້າເຮົາເປັນຊາວພຸດທີ່ຄົ້ນຄິດໄຕ່ຕອງ ຄົນກະທຳກັບຄົນຜູ້ທີ່ຖືກກະທຳ ຜູ້ໃດຜິດ? ຖາມເບິ່ງ 200 ກວ່າຄົນຢູ່ໃນນີ້ນະ ລຸງຂໍຖາມວ່າ ຄົນຖືກກະທຳ ກັບຜູ້ທີ່ກະທຳຜູ້ໃດຜິດ? ຄັນວ່າເຮົາເປັນຄົນສາສະໜາເດ້ ບໍ່ຕ້ອງແມ່ນສານດອກ ບໍ່ຕ້ອງແມ່ນສານ ບໍ່ຕ້ອງແມ່ນນັກກົດໝາຍດອກ ຖາມວ່າຄົນໃດຜິດ? ຜູ້ຖືກກະທຳກັບຜູ້ທີ່ກະທຳ ຄົນໃດຜິດ? ເຈົ້າຊິຮູ້ທັນທີໂລດ ໃຕ້ສຳນຶກຂອງຄວາມເປັນຄົນ ຂອງຄວາມເປັນມະນຸດເຈົ້າ ເຈົ້າຊິຮູ້ຈັກວ່າໃຜຜິດ. ແລະ ຢູເຄຣນເດ ກ່ອນເຈົ້າຊິເຂົ້າຂ້າງອອກຂາ ຍ້ອງວ່າອາວຸດຣັດເຊຍເກັ່ງ ຍ້ອງວ່າອາເມລິກາບໍ່ເກັ່ງ ເຈົ້າຕ້ອງເອົາໃຕ້ສຳນຶກເຈົ້າມາຄິດເບິ່ງ. ຄົນກະທຳຜິດແມ່ນບໍ່? ນີ້ ເວົ້າຄຳດຽວກັນນີ້ ເວົ້າພາສາດຽວກັນ ຄັນເວົ້າແບບນີ້ ຜູ້ທີ່ກະທຳຜິດແມ່ນບໍ່? ບາດນີ້ຢູເຄຣນກັບຣັດເຊຍໃຜກະທຳ? ໃຜໄປຍຶດປະເທດເຂົາ? ໃຜໄປເຮັດສົງຄາມ? ເຮົາກໍບອກວ່າຣັດເຊຍເປັນຜູ້ເຮັດ ຣັດເຊຍເປັນຜູ້ຜິດ ແລ້ວເຮົາໄປນິຍົມເຂົາແນວໃດລະ? ເຮົາໄປຍ້ອງຍໍປໍປັ້ນວ່າເຂົາເກັ່ງແນວໃດລະ? ຄືຫຼາຍຄົນຍ້ອງຍໍນະ. ຢູເຄຣນຜູ້ຖືກກະທຳ ຖືກຍອບ ຍຸບຍອບ ກ່າວຮ້າຍໃສ່. ນີ້ແຫຼະ ອັນນີ້ຄືຫຼັກການ. ບໍ່ຕ້ອງໄປຫານັກກົດໝາຍ ບໍ່ຕ້ອງໄປຫານັກປລັດຊະຍາ ບໍ່ຕ້ອງໄປຫາຫຍັງ ເຮົາເອງເປັນຜູ້ຮູ້ຈັກ ໃນໃຕ້ຈິດສຳນຶກຂອງຄວາມເປັນຄົນ. ຖ້າມັນເປັນສັດ ມັນອາດຈະບໍ່ຈັກ. ສັດນີ້ມັນບໍ່ຮູ້ດອກ. ແມ້ແຕ່ແມ່ມັນ ມັນກໍກັດ ມັນກໍຂົບ ມັນກໍນອນນຳ ສັດ. ເຫັນບໍ່? ເກີດອອກມາຈາກທ້ອງດຽວກັນ ມັນກໍນອນນຳກັນ. ແມ່ກັບລູກມັນກໍນອນນຳກັນ. ອັນນັ້ນເຂົາຮ້ອງວ່າສັດ. ແຕ່ເຮົາມັນເປັນມະນຸດ, ເຮົາມີໃຕ້ສຳນຶກຂອງຄວາມເປັນຄົນ. ເຮົາຮູ້ຈັກວ່າໃຜຜິດໃຜຖືກ. ໂຕສິງໂຕຢູ່ເໜືອນ້ຳ, ໂຕຍອງຢູ່ໃຕ້ນ້ຳ, ໂຕແພະຢູ່ໃຕ້ນ້ຳ. ຖາມວ່າຜູ້ໃດຜິດ? ນ້ຳຂຸ່ນນັ້ນ. ບັກຢູ່ເໜືອນ້ຳຄືບັກຣັດເຊຍມັນວ່າ ມຶງນັ້ນແຫຼະເຮັດນ້ຳຂຸ່ນມາໃສ່ກູ. ໂຕແພະຢູ່ໃຕ້ນ້ຳກໍເລີຍບອກວ່າ ບໍ່ແມ່ນ, ເຈົ້ານັ້ນແຫຼະເຮັດນ້ຳຂຸ່ນໃສ່ຂ້ອຍ. ເຈົ້າໂຕໃຫຍ່ກວ່າຂ້ອຍ, ເຈົ້າຢູ່ເໜືອນ້ຳ, ນ້ຳມັນໄຫຼລົງໃຕ້, ນ້ຳບໍ່ໄຫຼຂຶ້ນເໜືອ. ຄອມມິວນິດມັນກໍກ່າວຫາວ່າພວກລາວນອກຜິດ. ນັ້ນລະ ມາກົງເວົ້າຖືກເລີຍແຫຼະ. ມັນຕ້ອງຢືນຢູ່ໃນນັ້ນ, ຢືນຢູ່ໃນຂໍ້ນີ້ນະ. ຖ້າວ່າບໍ່ໜີ, ຖ້າໜີຈາກຂໍ້ນີ້ແລ້ວນະ ແມ່ນບໍ່ແມ່ນແລ້ວ, ມັນທາງປີ້ນແລ້ວ, ມັນຜິດທຳມະຊາດແລ້ວ. ເຫັນບໍ່ລະ? ເພິ່ນຮ້ອງວ່າ ສັດຈັງເວອະມະຕະວາຈາ, ຄວາມຈິງຄືຄວາມຈິງ, ຄວາມຈິງມັນບໍ່ຕາຍ, ແຕ່ມັນຈະຖືກຮັບຮູ້ຊ້າ, ມັນຈະນານໄດ້, ຄົນຈະເຂົ້າໃຈຍາກ. ມີແຕ່ຄົນຕາບອດແລ້ວເຫັນຣັດເຊຍຖືກນະ, ຕົວຢ່າງແມ່ນ ເລື່ອງການເມືອງຂອງທຳກັບອັນນີ້ຍັງບໍ່ທັນຈົບພີ່ນ້ອງ. ເຖິງແມ່ນທຳຈະເວົ້າເອົາໃຈຣັດເຊຍ ກໍອາດຈະແມ່ນເພື່ອດ້ານແນວໃດແນວໜຶ່ງ, ເພື່ອການຕັດສິນໃຈນຳຫຼັງແລ້ວມັນຈະບໍ່ຜິດ. ຖ້າໄປເຮັດສົງຄາມກັບຣັດເຊຍຕຸດຂຶ້ນມາໂລດ ໂດຍບໍ່ໄດ້ເຮັດຫຍັງຫັ້ນນະ, ຄົນອາເມລິກາອາດຈະບໍ່ເອົາ. ຖ້າໄດ້ເຮັດນຳສຸດແລ້ວ, ບາງເທື່ອມັນເປັນການເມືອງພາຍໃນກໍໄດ້, ເຮົາບໍ່ຮູ້ເດ້. ໃຫ້ໂອກາດຣັດເຊຍເບິດແລ້ວ, ຣັດເຊຍບໍ່ເອົາ. ຖ້າທຳພະຍາຍາມເບິດແລ້ວ, ຣັດເຊຍບໍ່ເອົາ. ແລ້ວອາເມລິກາເຮັດສົງຄາມກັບຣັດເຊຍນັ້ນ, ປະຊາຊົນອາເມລິກາຈະຕ້ອງຕີບໍ່ໄດ້. ອັນນີ້ກໍເປັນອີກແນວໜຶ່ງອີກ ພີ່ນ້ອງ. ເຮົາເບິ່ງນີ້ມັນບໍ່ພໍໃຈເຮົາ. ແຕ່ວ່າມັນມີເຫດຈຳເປັນຕ້ອງເປັນແບບນັ້ນ. ອັນນີ້ກໍເຫດຜົນທີ່ເຮົາຈະຕ້ອງຫາເຫດຜົນເດ້ ວ່າແມ່ນຫຍັງມາດົນບັນດານໃຈໃຫ້ທຳໃຫ້ເວົ້າແບບນັ້ນ? ແມ່ນຫຍັງເຮັດໃຫ້ທຳມາກົດຂີ່ຂົ່ມເຫງ ອັນນ່າ ເຊເລັນສະກີ? ບັດຢູໂຣບພັດເອົາໃຈເຊເລັນສະກີ. ຢາກເຮັດຫຍັງດຽວນີ້? ຢາກສ້າງສັດຕູບໍ່? ຢາກມ້າງພັນທະມິດໂຕເອງບໍ່? ຫຼືວ່າຢາກລອງເຊີງເບິ່ງ? ເຮົາກໍຕ້ອງເບິ່ງເດ້. ບາງເທື່ອທຳມີແຜນການວ່າໃຫ້ຢູໂຣບນີ້ເປັນໂຕເອງ. ຜີເຂົ້າບໍ່? ກໍບໍ່ແນ່ເນາະ. ຂ້າພະເຈົ້າວ່າບໍ່ແມ່ນຜີເຂົ້າ. ຢູໂຣບນັ້ນ ເຂົາເປັນຄົນທີ່ເອົາປຽບຄົນມາດົນແລ້ວ ຢູໂຣບ ເຂົາຊັງອາເມລິກາມາດົນແລ້ວ ອາເມລິກາເອົາຄືນ. ເຂົາອິດສາອາເມລິກາວ່າຊັ້ນໄປ. ຄົນຢູໂຣບອິດສາອາເມລິກາໄດ໋ ຕ້ອງເຂົ້າໃຈເດີ. ຝຣັ່ງເສດຕົວຢ່າງ ຂ້າພະເຈົ້າຢູ່ນຳຝຣັ່ງເສດມາຕັ້ງແຕ່ນ້ອຍເທົ່າໃຫຍ່. ຂ້າພະເຈົ້າຮູ້ຈັກນິໄສສັນດານຝຣັ່ງເສດເປັນແນວໃດ. ເຂົາຊັງອາເມລິກາ. ເຖິງວ່າອາເມລິກາຈະມາປົດປ່ອຍປະເທດຝຣັ່ງເສດອອກຈາກເຢຍລະມັນໃຫ້ເຂົາກໍຕາມ, ແຕ່ທ້າຍທີ່ສຸດເຂົາກໍກຽດຊັງອາເມລິກາຄືເກົ່າ. ເຂົາກຽດຊັງຍ້ອນຄວາມອິດສາ, ຍ້ອນເຫັນອາເມລິກາແຂງແຮງ, ຍ້ອນເຫັນອາເມລິກາຮັ່ງມີກວ່າ, ຍ້ອນບໍລິສັດຕ່າງໆ ອັນໃດກໍແມ່ນອາເມລິກາເບິດ, ຂອງຝຣັ່ງເສດຂາຍບໍ່ອອກ, ຂາຍໄດ້ແຕ່ນ້ຳຫອມຊາແນນກັບກະເປົາຫຼຸຍວີຕົງ ກັບລາວາຍເທົ່ານັ້ນ. ແນວອື່ນມັນຂາຍບໍ່ອອກ, ມັນແຂ່ງຂັນບໍ່ໄດ້, ອາວຸດກໍແຂ່ງຂັນບໍ່ໄດ້, ຍົນຍານພາຫະນະກໍແຂ່ງຂັນບໍ່ໄດ້, ເຂົາກໍເລີຍຊັງ. ມັນເປັນແບບນີ້. ເລື່ອງໂຮງແຮມມັນກໍໂຮງແຮມຢູ່ດອກ, ຜູ້ໃດກໍມີຢູ່ໃນຣັດເຊຍນະ, ຝຣັ່ງເສດກໍມີຫຼາຍ, ເຫັນບໍ່? ອັນນັ້ນເຮົາເຂົ້າໃຈຢູ່, ແຕ່ວ່າມັນເປັນເລື່ອງການເມືອງອັນນີ້ນະ. ດັ່ງນັ້ນເຂົາຈະລອງເບິ່ງວ່າຝຣັ່ງເສດ, ອັງກິດ ແລະ ປະເທດໃນຢູໂຣບນັ້ນຊິລຸກຂຶ້ນມາຕໍ່ສູ້ກັບຣັດເຊຍແທ້ບໍ່? ເຂົາກໍຢາກຮູ້ໂຕນີ້ຕິບໍ່? ອັນນີ້ເປັນການທົດລອງ, ເປັນການຢັ່ງເຊີງເບິ່ງ, ເປັນເລ່ກົນທາງການເມືອງ. ລຸງຄິດວ່າເປັນເລ່ກົນທາງການເມືອງ, ເປັນເລ່ຫຼ່ຽມທາງການເມືອງ. ໃນທີ່ສຸດ ອາເມລິກາກໍຍັງບໍ່ໄດ້ຖອນທະຫານອອກຈາກນາໂຕ. ໃນທີ່ສຸດ ອາເມລິກາກໍຍັງບໍ່ທັນຖອນທະຫານອອກຈາກຢູໂຣບ. ໃນທີ່ສຸດ ການຊ່ວຍເຫຼືອຂອງອາເມລິກາຕໍ່ຢູເຄຣນກໍຍັງມີຢູ່. ເຫັນບໍ່? ມັນຕ້ອງເບິ່ງກັນສຸດທ້າຍພຸ້ນ. ຄືກັນເຮົາຫຼິ້ນບານນີ້ແຫຼະ, ເຕະບານນີ້ແຫຼະ, ທຳທ່າຊິແພ້ ຢູ່ໃນເທິງປ້ອງກັນ, ທຳທ່າຊິແພ້, ແຕ່ບາດລຸກຂຶ້ນໄປແລ້ວກິນໂລດ, ຊະນະໂລດຫັ້ນນະ. ແນວນັ້ນກໍໄດ້. ມັນເປັນເກມການຕໍ່ສູ້, ມັນເປັນວິທີການຕໍ່ສູ້. ດັ່ງນັ້ນ ການຕາຍຂອງທະຫານຣັດເຊຍຢູ່ໃນແຜ່ນດິນຢູເຄຣນນີ້ ຫຼາຍທີ່ສຸດໃນເວລານີ້. ຖືກຈັບ, ຖືກທຳລາຍ, ສົ່ງລົດຖັງເຂົ້າມາເທົ່າໃດກໍຖືກທຳລາຍເບິດ. ຢູເຄຣນແຕ່ລະມື້ຕ້ອງປິດຕາຣັດເຊຍ. ຕາຣັດເຊຍຄືຫຍັງ? ຄືກັບເຂົາຮ້ອງວ່າອີ່ຫຍັງ? ອັນປ້ອງກັນທາງອາກາດ, ເຣດາຂອງມັນນັ້ນ. ບ່ອນໃດທີ່ມີລົດເຣດາມັນສົ່ງມານັ້ນ, ຢູເຄຣນຕ້ອງໄປຈັດການ. ທີ່ວ່າເຈ້ວ່າຈີນຊິຍຶດໄຕ້ຫວັນໄດ້ບໍ່? ລຸງວ່າໄດ້, ຫາກແຕ່ຕ້ອງແລກຫຼາຍເດ້. ຈີນຕ້ອງແລກຫຼາຍທີ່ສຸດ, ຕ້ອງຕາຍ. ຖ້າອາເມລິກາບໍ່ຊ່ອຍ, ຍຶດໄດ້. ແຕ່ຖ້າອາເມລິກາກັບຍີ່ປຸ່ນຊ່ອຍ, ຍຶດບໍ່ໄດ້. ແຕ່ຕາມເບິ່ງແລ້ວ, ລຸງສັງເກດເບິ່ງວ່າ ຍີ່ປຸ່ນຈະບໍ່ໃຫ້ຈີນຍຶດໄຕ້ຫວັນເດັດຂາດ. ເພາະວ່າຍີ່ປຸ່ນລົງທຶນ, ຍີ່ປຸ່ນລົງທຶນຢູ່ໃນໄຕ້ຫວັນ ເຮັດຊອບແວເລື່ອງ ເຂົາຮ້ອງວ່າຊິບ ອັນນັ້ນ ຊິບ ອັນນະ ຊິບຊອບແວນັ້ນ ແມ່ນລົງທຶນຢູ່ໃນຫັ້ນກັບອາເມລິກາ. ຄົນຍີ່ປຸ່ນ ຖ້າວ່າເສຍໄຕ້ຫວັນໄປແລ້ວ, ຍີ່ປຸ່ນກໍໂດດດ່ຽວ, ຍີ່ປຸ່ນກໍປະເຊີນໜ້າກັບຈີນໂດຍຕົງ. ດັ່ງນັ້ນ ຍີ່ປຸ່ນຕ້ອງປົກປ້ອງໄຕ້ຫວັນ. ສົງຄາມຈີນກັບໄຕ້ຫວັນນີ້ຕ້ອງເກີດເປັນສົງຄາມຍີ່ປຸ່ນກັບຍີ່ປຸ່ນກັບອາເມລິກາແນ່ນອນ. ເຖິງວ່າທຣຳນີ້ບໍ່ຢາກເຮັດສົງຄາມກັບຈີນ ຫຼື ຢາກເຮັດສົງຄາມກັບຈີນ, ແຕ່ລຸງຄິດວ່າ ອາເມລິກາທີ່ຈະຢືນຢູ່ໄດ້ນັ້ນ ຕ້ອງຈັດການເອເຊຍນີ້ໄປກ່ອນ. ຕ້ອງໃຫ້ຈີນຢູ່ໃນທີ່ໃນທາງໂຕເອງ. ຕ້ອງໃຫ້ຈີນນີ້ກັບຄືນມາຢູ່ໃນທີ່ໃນທາງໂຕເອງ, ເຊົາລຸກລານໂລກ, ເຊົາຂະຫຍາຍທະຫານ, ເຊົາຂະຫຍາຍການເມືອງ, ເຊົາຂະຫຍາຍລັດທິ. ອັນນີ້ແມ່ນຢູ່ໃນເປົ້າໝາຍຂອງອາເມລິກາ ທີ່ລຸງໄດ້ສົ່ງອັນນະ ຍາພໍ່ເຈມໄປປະຊຸມຢູ່ຮາວາຍ. ແລ້ວຍາພໍ່ເຈມກໍມາເລົ່າສູ່ຟັງວ່າ ການເມືອງຂອງອາເມລິກາ